ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ແປັບດຽວເດີ ແປງໝວກແປງຫຍັງກ່ອນ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ. Good morning. Bonjour. ຮ້ອງເພງຊາດກ່ອນມື້ນີ້ເນາະ. ມື້ວານນີ້ໄປວັດ ບໍ່ໄດ້ຮ້ອງເພງຊາດ ໄປເຮັດເພນວານນີ້ນະ ໄປຢ້ຽມຢາມຄູບາອາຈານແດ່ມື້ວານນີ້ເນາະ ໄປເຮັດບຸນ ແລະ ໄປສຶກສາເນາະ ສຶກສາໃນສິນຫ້າ ສຶກສາໃນທຳມະ ມື້ວານນີ້ ໄປລົມຄຸຍຄູບາອາຈານເລື່ອງທຳມະ ເລື່ອງໂພດມະນຸດ ເລື່ອງຈິດໃຈ ຜູ້ໃດຊິມີຈິດໃຈງົດງາມ ເວົ້າເລື່ອງທຳມະເນາະ ຜູ້ໃດຊິມີຈິດໃຈງົດງາມ ຜູ້ໃດຊິມີຈິດໃຈເມດຕາປານີ ຜູ້ໃດຊິມີຈິດໃຈແນວໃດ ເຮົາກໍໄປສຶກສາກັນໃນວັດໃນວາເນາະ ພີ່ນ້ອງເນາະ. ສະບາຍດີລຽງ ສະບາຍດີເສເພ ສະບາຍດີບຸນຄົງ ສະບາຍດີທຸກທ່ານເນາະ. ເອົາ ຮ້ອງເພງຊາດກ່ອນພີ່ນ້ອງ ມັນຈະຊັກຊ້າເວລາ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາເຊ ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກໂຮມມັນໂອມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເຂດເກສາ ໂຮມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ສະບາຍດີຍາລຸງໂພເດີ ສະບາຍດີເສເພ ສະບາຍດີໄນໄນເນາະ ສະບາຍດີລຽງ ສະບາຍດີຫົງໃຈສົງຄາມເດີ. ຂ່າວໄທກໍບໍ່ແມ່ນເບິດທຸກຂ່າວ ກໍມີແຕ່ຊ່ອງບາງຊ່ອງສອງຊ່ອງນັ້ນແຫຼະ ທີ່ພວກໂປຣຈີນ ໂປຣຣັດເຊຍນັ້ນແຫຼະ. ດຽວນີ້ເຂົາພະຍາຍາມໃຫ້ກອງທັບໄທ ເຂົາພະຍາຍາມໃຫ້ລັດຖະບານໄທໂປຣຣັດເຊຍ ໂປຣຈີນ ດຽວນີ້ນະ ມັນກໍດີຕົວະ ເຮົາກໍຈະໄດ້ເຫັນວ່າອັນໃດເປັນອັນໃດເນາະ. ສະບາຍດີທ່ານບຸດສະດີເນາະ. ເຮົາເຫັນແລ້ວ. ດັ່ງນັ້ນພີ່ນ້ອງ ການທີ່ມາລົມກັນຢູ່ນີ້ ພວກທ່ານຈະໄດ້ຄວາມແຕກຕ່າງ ພວກທ່ານຈະໄດ້ເພີ່ມມຸມມອງ ແລະ ຂໍ້ຄິດ ແລະ ສຶກສາເພີ່ມເຕີມ ພີ່ນ້ອງ. ເຫັນໄດ້ຊັດເຈນວ່າມັນເກີດຫຍັງຂຶ້ນໃນໂລກນີ້ ຄວາມຍຸຕິທຳມັນເປັນແນວໃດ ຄວາມບໍ່ຍຸຕິທຳເປັນແນວໃດ ຄວາມຂົມຂື່ນເປັນແນວໃດ ຄວາມເຈັບປວດເປັນແນວໃດ ເປັນຫຍັງເຮົາຈັ່ງໜີຕາຍຈາກໄພພິບັດຄອມມິວນິດ. ຂ້າພະເຈົ້າໄປເບິ່ງຢູ່ໃນການຄອມເມັນ ໄປອ່ານເບິ່ງໃນພວກທີ່ວ່າມາຕໍ່ຕ້ານພວກເຮົານີ້ນະ ແລະ ພວກມັນໂຕການທີ່ສຸດ ທີ່ມັນເຮັດທີ່ສຸດນີ້ນະ ທີ່ພວກເຮົາຈະອະໄພບໍ່ໄດ້ ຢູ່ລາວຢູ່ໃສກໍຕາມ ເປັນສັດຕູນຳເບີໜຶ່ງຂອງພວກເຮົາໃນຕ່າງປະເທດນີ້ ສັດຕູນຳເບີໜຶ່ງເດ້ ຄືບັກລັອກໄວໄຟນັ້ນແຫຼະ ບັກລັອກໄວໄຟນັ້ນແຫຼະ ລອງລົງມາກໍເປັນບັກຕູ້ລໍ ເປັນສັດຕູນຳເບີໜຶ່ງ ອັນນີ້ນະ ຈະເອົາແນວໃດກໍແປວ່າສຸດແລ້ວແຕ່ພໍ່ແມ່ພີ່ນ້ອງທີ່ເປັນອົບພະຍົບມາ ມອບເລື່ອງນີ້ໃຫ້ບັກນີ້ ໃຫ້ຄິດວ່າມັນເປັນສັດຕູນຳເບີໜຶ່ງຂອງຄວາມຄິດ ທີ່ມາ ຖ້າຢູ່ເມືອງລາວບໍ່ເປັນຫຍັງ ມັນເວົ້າຢູ່ເມືອງລາວບໍ່ກ່ຽວກັບເຮົາ ແຕ່ມັນເວົ້າໃນດິນແດນອາເມລິກາ ມັນທ້າທາຍໃນດິນແດນອາເມລິກາ. ບັກໂຕທີສອງທີ່ວ່າເປັນໂຕຮ້າຍກາດ ອັນນີ້ກໍປະກາດຄືກັນ ປະກາດເປັນສັດຕູນຳເບີສອງ ຢູ່ໃນອັນດັບນຳເບີສອງ ບັກສຸລິຍາ ປະວົງວຽງຄຳ ລູກຫຼານອີຕາຄຳລຽງ ປະວົງວຽງຄຳ ພີ່ນ້ອງ ຢ່າໃຫ້ມັນມີທີ່ຢືນຢູ່ໃນຝຣັ່ງ ຢູ່ໃນລາວ ໃນອະນາຄົດຂ້າງໜ້າ ມັນຢູ່ໃສກໍບໍ່ຕ້ອງອະໄພມັນອີກ ວ່າບໍ່ຕ້ອງວ່າຄິດ ໂອ້ ມັນເປັນພີ່ນ້ອງຂ້ອຍ ມັນເປັນຫຼານຂ້ອຍ ຈະຜ່ອນລົງ ບໍ່ມີ. ເຮົາຈະປະກາດໂລດ ເປັນສັດຕູນຳເບີໜຶ່ງ. ເຈີກັນຢູ່ໃສ ພໍ້ກັນຢູ່ໃສ ເປັນສັດຕູນຳເບີໜຶ່ງ ຍົກຂຶ້ນໄປລະດັບໂລດ. ດັ່ງນັ້ນແຫຼະພີ່ນ້ອງ ໃນເມື່ອເປັນເຊັ່ນນີ້ ພວກເຮົາຕ້ອງເຂົ້າໃຈ ພວກເຮົາຕ້ອງສຶກສາ ພວກເຮົາຕ້ອງພິຈາລະນາ. ຄົນລາວນັ້ນ ຄັນວ່າເວົ້າເລື່ອງຄູບາ ລຸງໂພເວົ້າຫັ້ນນະ ວ່າຄູບາຮັບໃຊ້ລັດທິຄອມມິວນິດ ເປັນສັດຕູນຳເບີສອງຫັ້ນນະ ອັນນັ້ນບໍ່ແມ່ນ ແມ່ນເຈົ້າໄປເອງ ເຈົ້າເຮັດເອງອັນນັ້ນນະ. ຄູບາກໍບໍ່ໄດ້ມາດ່າເຈົ້າ ຄູບາກໍບໍ່ໄດ້ມາຕໍ່ຕ້ານເຈົ້າ ແຕ່ເຈົ້າໄປເອງ ເຈົ້າບໍ່ສຶກສາເອງ ເຈົ້າບໍ່ເບິ່ງເອງ ເຈົ້າບໍ່ມືນຕາເອງ ອັນນັ້ນນະ. ຄົນລາວແປວ່າບໍ່ໃຊ້ຄວາມຄິດ ບໍ່ໃຊ້ສະໝອງ ອັນນັ້ນເຈົ້າເປັນເອງ ອັນນັ້ນນະ. ຄູບາບໍ່ມີຫຍັງຊິມາຂົ່ມຂູ່ເຈົ້າ ບໍ່ມີເນາະ. ອັນນີ້ນະໝາຍຄວາມວ່າເຮົາໂງ່ເອງ ອັນນັ້ນນະ. ຄັນເຮົາບໍ່ເຫັນນະ ບໍ່ຮູ້ຜິດບໍ່ຮູ້ຖືກນະ ເຮົາໂງ່ເອງເດີ. ການຄວາມເຊື່ອນີ້ກໍໃຫ້ເຊື່ອໃຫ້ມັນມືນຕາຄືຂ້າພະເຈົ້າວ່າ ທ່ານໃຫ້ມືນຕາ ຂ້າພະເຈົ້າໄດ້ເວົ້າຫຼາຍຄັ້ງແລ້ວ. ຄູບາກໍເປັນຄົນຄືເຮົາ ຮູ້ຈັກຢ້ານ ຮູ້ຈັກກົວ ຮູ້ຈັກຢ້ານເສຍປຽບ ຮູ້ຈັກຢາກໄດ້ປະໂຫຍດຄືກັນ ຮູ້ຈັກຢາກມີໜ້າຄືກັນ ແມ່ນຄົນ ແມ່ນມະນຸດ ອັນນີ້ພີ່ນ້ອງ. ແລ້ວກໍກິນເຂົ້າຄືເຮົານີ້ ບໍ່ມີຫຍັງ. ດັ່ງນັ້ນ ມັນເປັນນຳເຮົາເອງ ອັນນີ້ນະເດີ ມັນເປັນນຳເຮົາເອງ ອັນນີ້ນະ. ດັ່ງນັ້ນ ຢ່າໄປຕິວ່າຄູບາຢ່າງດຽວ. ມັນຕິຜູ້ທີ່ເປັນເຖົ້າເປັນແກ່ ເປັນພໍ່ເປັນແມ່ ທີ່ຈະຕ້ອງນຳພາລູກຫຼານ ທີ່ຕ້ອງປາກຕ້ອງເວົ້ານັ້ນ ທີ່ຕ້ອງເປີດເຜີຍນັ້ນ. ຖ້າຈະເອົາຄວາມດີໄປແລ້ວ ຄູບາກໍບໍ່ກ້າເຮັດເນາະ. ຖ້າຈະເອົາຄວາມຈິງມາແລ້ວ ຄູບາກໍບໍ່ກ້າທຳ ຍ້ອນຜູ້ໃຫຍ່. ຄັນວ່າມັນເກີດວ່າຄູບາໃນເມືອງຝຣັ່ງຕົວະ ຄູບາໃນອາເມລິກາຕົວະ ພວກຜູ້ເຖົ້າຜູ້ແກ່ ເຖົ້າກົກຫົວດອກຫົວບານເຫຼົ່ານັ້ນໄປໃສ? ໄປໃສບໍ່ເວົ້າຄວາມຈິງ? ມັນຊິຕາຍບໍ? ເຫັນບໍ່ລະ? ເປັນຫຍັງກົ້ມໜ້າກໍສໍ? ເປັນຫຍັງໃຫ້ທູດມັນມາຢຽບດັງລະ? ອັນນັ້ນກໍໃຫ້ຄິດເອົາ ເຈົ້າຢູ່ໃນເມືອງທີ່ມັນຈະເລີນແລ້ວ. ຄວາມທີ່ເຈົ້າບໍ່ພໍໃຈ ເຈົ້າກໍລະເບີດຂຶ້ນມາຕິ ເວົ້າຂຶ້ນມາຕິ ເຫັນບໍ່? ມີປາກມີສຽງຂຶ້ນມາຕິ ອັນນີ້ແຫຼະ. ດັ່ງນັ້ນ ມັນບໍ່ແມ່ນສັດຕູໂດຍຕົງ ຍາລຸງໂພ ບໍ່ແມ່ນສັດຕູຄົນລາວໂດຍຕົງ ບໍ່ແມ່ນສັດຕູ direct ອິນເນີຊົງປາ l'ennemi direct. ອັນນີ້ແມ່ນເຂົາເປັນ influenceur ເຂົາແອບແຝງ. ດັ່ງນັ້ນ ຕ່າງ ຖ້າພວກສັດຕູນຳເບີໜຶ່ງນັ້ນ ໝາຍຄວາມວ່າປະກາດໂຕຕໍ່ສູ້ ປະກາດໂຕໃສ່ຮ້າຍປ້າຍສີ ປະກາດໂຕເປັນປໍລະປັກ. ຂ້າພະເຈົ້າໝາຍຫົວໄວ້ໂລດ ພີ່ນ້ອງ. ສັດຕູນຳເບີໜຶ່ງ ພວກທີ່ເຄື່ອນໄຫວໃນອາເມລິກາ ເປັນຄອມມິວນິດ ເປັນປໍລະປັກຕໍ່ການຕໍ່ສູ້ນີ້ ໜຶ່ງ ບັກເສືອ ບັກລັອກໄວໄພນັ້ນແຫຼະ ນຳເບີໜຶ່ງ. ທີສອງ ລະບັກຕູລໍ ຢ່າໃຫ້ມັນມີແຜ່ນດິນຢຽບໃນອາເມລິກາ ໃນການາດາ ໃນລາວ ໃນອະນາຄົດຂ້າງໜ້າ. ບໍ່ໃຫ້ມີແຜ່ນດິນຢູ່. ສອງຄົນອັນນີ້ ຂ້າພະເຈົ້າປະກາດແລ້ວ ເປັນສັດຕູນຳເບີໜຶ່ງ. ຊ່ອງທີວີຕ່າງໆ ນັກຕໍ່ສູ້ທັງຫຼາຍ ລວມຈິດລວມໃຈກັນ ໃຫ້ມັນຮູ້ສຶກ ສອນມັນຈັກບາດ ພີ່ນ້ອງເດີ ອັນນີ້ເດີ ສອນມັນ. ຂ້າພະເຈົ້ານີ້ຖືບປາກມັນຈັກບາດ ເທົ່ານັ້ນແຫຼະ. ບໍ່ແມ່ນຄວາມຮຸນແຮງຖືບປາກມັນ ພີ່ນ້ອງ. ປາກທີ່ວ່າເຮົານີ້ໜີໄພຄອມມິວນິດມາ ມັນບໍ່ໄດ້ໜີໄພຄອມມິວນິດ ມັນມາໂຄສະນານະ. ມັນມາໂຄສະນາຊວນເຊື່ອ ມັນມາໂຄສະນາຕໍ່ຕ້ານ ມັນມາຢຽບຢາມຄົນລາວທີ່ເປັນອົບພະຍົບ. ປາກົດວ່າບໍ່ມີຈັກສຽງໃນອາເມລິກາປາກຂຶ້ນມາ. ແຕ່ບັດເຂົາມາເວົ້າເລື່ອງອັນ ມາເວົ້າເລື່ອງອີ່ຫຍັງ? ມາເວົ້າເລື່ອງອັນນັ້ນນະ ເງິນອີ່ສັງເກາະ ເງິນຟູດສະແຕັມວ່າຊັ້ນ. ປາດໂທ້ ເຫັນອີນາຍອີໜຶ່ງ ອີນາຍອີຫຍັງລະອອກມາເວົ້າຟູດສະແຕັມ ລາວກໍມາເວົ້າຂອງລາວນັ້ນນະ ຂ້າພະເຈົ້າກໍຟັງຢູ່ດອກ. ມັນມາບອກວ່າຟູດສະແຕັມຈັ່ງຊັ້ນຈັ່ງຊີ້ ພວກເພິ່ນນີ້ດີ້ນອອກມາທຸກຈອກທຸກແຈ ແຕ່ງພອກແຕ່ງເພງເປັນ ໂອ້ຍ ຂ້າພະເຈົ້າກໍ ຄົນລາວເຮົານີ້ນະ ມັນຊິໄປກ່ຽວຫຍັງ ມັນຊິເວົ້າຫຍັງກໍບໍ່ໄດ້ສະເທືອນ ເພາະວ່າຟູດສະແຕັມ ລັດຖະບານເຂົາຈ່າຍໃຫ້ເຈົ້າ. ອີນາຍນະ ມັນຊິມີອຳນາດຫຍັງໄປເຮັດຟູດສະແຕັມເຈົ້າ? ຖາມວ່າອີນັ້ນນະ ມັນຊິມີປັນຍາໄປຄັດຄ້ານວ່າລັດຖະບານບໍ່ໃຫ້ຟູດສະແຕັມບໍ? ມັນອີຕາທຳພຸ້ນ ມັນເຈົ້າໜ້າທີ່ເຂົາພຸ້ນ ແມ່ນບໍ່ລະ? ມັນບໍ່ໄດ້ກ່ຽວກັນເລີຍນະພີ່ນ້ອງ. ແຕ່ວ່າພາກັນອອກມາເປັນຝູງເລີຍນະພີ່ນ້ອງ. ຈັກເຖົ້າຈັກແກ່ ເຖົ້າຫົວຫງອກດອກຫົວບານ ຈັກຕຸ້ຍຈັກຈ່ອຍ ຈັກປາກໂປ້ງຈັກປາກແບບ ອອກມາເບິດ. ແຕ່ວ່າເລື່ອງຄອມມິວນິດມາດູຖູກຢຽດຫຍາມໃນອາເມລິກາ ມິດປານຫອຍໄຂ່ ມິດປານຕາຍພີ່ນ້ອງ. ຄັນວ່າເຂົາມາຢຽບຫຍາມ ມາອັນນັ້ນ ຍ້ອງຍໍລັດທິອຸບາດ ເຂົາມາດ່າພວກກັນນີ້ນະ ມິດພີ່ນ້ອງ. ມິດປານຫອຍໄຂ່. ໂພດແລ້ວໃດ ໂພດແລ້ວໃດທ່ານເດືອນ ມັນໂພດແລ້ວໃດ? ບັດເຂົາມາເວົ້າເລື່ອງຊິແຕະຜົນປະໂຫຍດຕົວເອງ ແຕະໝໍ້ເຂົ້າຕົວເອງ ອີນັ້ນໜາ ອີນາຍນັ້ນໜາ ມັນຊິມີສິດໄປຕັດເງິນເຈົ້າບໍ? ອັນຜູ້ຍິງຄົນດຽວ ຢູທູບເບີຄົນດຽວ ຫຼືນັກເຟສບຸກອັນດຽວນະ ນັກເຮັດຄອນເທັນອັນດຽວນະ ມີສິດຫຍັງຊິໄປຕັດເງິນເຈົ້າ? ເຮີ ຖາມວ່າມັນມີສິດຫຍັງ? ນະໂຍບາຍຂອງລັດຖະບານອາເມລິກາ ເຂົາຢາກຕັດເຂົາກໍຕັດ ເຂົາຢາກຢູ່ເຂົາກໍຢູ່ ແມ່ນຂອງລັດຖະບານ. ອີນາຍນັ້ນບໍ່ມີສິດຈັກດີ້ ແຕ່ວ່າຄົນລາວເປັນບ້າກັນເບິດປະເທດພີ່ນ້ອງ. ເປັນບ້າກັນເບິດປະເທດ ອອກມາຜິດມາຖຽງມາດ່າກັນແບບຂາຍໜ້າຂາຍຕາ. ອາເມລິກາແຕ່ເຂົາຊິຫົວຂວັນເນາະ ຄົນລາວເຮົານີ້ນະ. ແຕ່ເຂົາຊິຫົວຂວັນພີ່ນ້ອງ. ແມ່ນ ດອນວິກກັບດອກເຕີຣິຊາດເວົ້າແທ້ ອັນນີ້ແມ່ນ. ຂ້າພະເຈົ້າວ່າເຂົາຊິຫົວຂວັນໃດ໋ ດີ້ນລົ້ມດີ້ນຕາຍ ຢ້ານບໍ່ໄດ້ຮັບເງິນອັນນັ້ນ ມັນຊິໄປກ່ຽວຫຍັງພວກເຈົ້າເອີຍ? ສິດຂອງພວກເຈົ້ານະ ມັນຢາກອ້າປາກເວົ້າຈົນປາກມັນຈີກພຸ້ນນະ ມັນກໍບໍ່ມີໃຜໄປປ່ຽນແປງ ຖ້າເຈົ້າມີເງື່ອນໄຂ. ເຈົ້າຂາກຸດແຂ້ງຂາດ ເຈົ້າເຮັດວຽກບໍ່ໄດ້ ເຈົ້າສະໝອງເສື່ອມ ເຈົ້າເຖົ້າ ເຈົ້າອ່ອນແອ ເຈົ້າເບິດເຫື່ອເບິດແຮງ ມັນຊິຕັດຫຼືບໍ່ຕັດ ມັນກໍຂຶ້ນກັບລັດຖະບານ ບໍ່ໄດ້ຂຶ້ນກັບອີນາງອັນນັ້ນຈັກດີ້. ສະບາຍດີເສລີປະຊາ. ແຕ່ວ່າພາກັນອອກມາຕໍ່ຕ້ານປານວ່າຂະບວນການການເມືອງພີ່ນ້ອງ. ປານຂະບວນການການເມືອງ ໄປຟ້ອງໄປຮ້ອງ ມັນເປັນຕາຫົວບໍ່ລະ? ອັນນັ້ນເຂົາວ່າໃນອາເມລິກາເປັນຫຍັງ? ມັນກໍບໍ່ໄດ້ໄປດ່າເຈົ້າ ມັນກໍເວົ້າເລື່ອງຂອງມັນ ມັນເປັນຟຣີດອມພີ່ນ້ອງອາເມລິກາ. ເຈົ້າຊິໄປປິດປາກເຂົາບໍ່ໃຫ້ມີຟຣີດອມກໍບໍ່ໄດ້ ແມ່ນບໍ່ລະ? ເຂົາຢາກຄິດເຫັນ ເຂົາຢາກຕ່າງ ເຫັນຕ່າງ ແຕ່ວ່າບໍ່ໄດ້ໄປໂຄສະນາຊວນເຊື່ອແບບພວກຄອມມິວນິດຄືເຮົາເວົ້ານີ້ນະ. ເອົາການເມືອງຂອງຄອມມິວນິດມາດ່າພວກອົບພະຍົບ ມາໃສ່ຮ້າຍອົບພະຍົບ ມາຍົກຍໍປໍປັ້ນລັດຖະບານ ມາໂຄສະນາລັດທິນີ້ນະ ອັນນີ້ມັນຕ່າງໃດ໋ພີ່ນ້ອງ. ແຕ່ວ່າເວົ້າເລື່ອງຟູດສະແຕມນີ້ ມັນບໍ່ໄດ້ມີຜົນກະທົບຕໍ່ເຈົ້າເລີຍນະ ແມ້ແຕ່ 0.0000% ກໍຍັງບໍ່ມີ ຊິໄປກະທົບຕໍ່ຜົນປະໂຫຍດຂອງເຈົ້ານັ້ນນະ. ບໍ່ມີ. ອີນາຍນັ້ນເວົ້ານະ ບໍ່ມີຜົນກະທົບຕໍ່ເລື່ອງສິດຜົນປະໂຫຍດຂອງພວກພີ່ນ້ອງລາວເຮົາເບິດ ທີ່ກິນແວວຟອກແວວແຟ ທີ່ກິນຟູດສະແຕມ. ຄົນທີ່ກິນຟູດສະແຕມໄດ້ ມັນຕ້ອງມີເງື່ອນໄຂແມ່ນບໍ່ພີ່ນ້ອງ? ຜົວຕາຍ ອອກແຮງບໍ່ໄດ້ ເສຍອົງຄະ ນີ້ ມັນຢູ່ໃນເງື່ອນໄຂນີ້ນະ. ຄັນມັນບໍ່ໄດ້ກໍແປວ່າມັນເປັນເລື່ອງການເມືອງເຂົາ ບໍ່ແມ່ນເປັນນຳອີນາງອັນນັ້ນ. ມັນຊິຮ້ອງຈົນປາກຈີກ ຈົນຮອດກົ້ນມັນ ມັນກໍບໍ່ໄດ້ ມັນກໍບໍ່ໄດ້ມີຜົນຫຍັງພີ່ນ້ອງ ແມ່ນບໍ່? ແລະເຮົາມາຜິດກັນ ມາດັງກັນຫຶມໄປເບິດຜູ້ທີບເບິດທີບ ໝາຍຄວາມວ່າພວກເຈົ້າພາກັນກິນເງິນອັນນັ້ນເບິດບໍ່? ເບິດອາເມລິກາບໍ່? ອາເມລິກາເຂົາກໍຊິຫົວຂວັນເຈົ້າຕິ? ຄົນລາວນີ້ມາສວຍໂອກາດເຂົາບໍ່? ເຂົາກໍຊິວ່າຕິ? ກະມິດຢູ່ແນ່ ຄັນວ່າກິນກໍໄດ້. ຢ່າສູ່ສະແດງອາການຫຼາຍ ມິດຢູ່ ກິນແນວນັ້ນນະ. ສາວ MK ຜົວລ້ຽງບໍ? ມັນກະຄືເວົ້າແຫຼະ ຂ້າພະເຈົ້າກໍບໍ່ໄດ້ພ້ອມມັນດອກ ຫາກແຕ່ວ່າມັນເປັນເລື່ອງຂອງມັນ ມັນເປັນເລື່ອງຂອງສ່ວນຕົວມັນ ມັນບໍ່ໄດ້ໄປເວົ້າແນວອື່ນ ມັນກໍເວົ້າເລື່ອງແຕ່ຜົນປະໂຫຍດທີ່ມັນເຫັນຫັ້ນ. ຂ້າພະເຈົ້າກໍໄປເບິ່ງຄືກັນວ່າມັນເວົ້າຫຍັງ ແຕ່ຂ້າພະເຈົ້າກໍເບິ່ງກາຍໄປ ມັນບໍ່ມີຜົນກະທົບໂດຍຕົງຕໍ່ເຮົາດອກ ມັນບໍ່ມີ ມັນຊິເວົ້າຈົນປາກມັນຈີກຄຸງກົ້ນນະ ສາວ MK ກໍໄດ້ ພີ່ນ້ອງ ມັນບໍ່ໄດ້ມີຜົນທາງການເມືອງເລີຍ ມັນບໍ່ໄດ້ມີຜົນທາງປະຕິບັດເລີຍນະ.